ບົດທີ 16 ແມ່ຂ້ອຍຝາກໃຫ້ຂ້ອຍພັດສະດຸໜຶ່ງອັນ. 課文一 ບົດຮຽນທີ 1 ບຸນມີກັບບົວແກ້ວຢູ່ໃນໂຮງຮຽນ. ບົວແກ້ວ ບຸນມີ, 下午你陪我去郵局好嗎? ບຸນມີ, ຕອນບ່າຍເຈົ້າພາຂ້ອຍໄປຫ້ອງການໄປສະນີໄດ້ບໍ່? ບຸນມີ, 你去郵局幹什麼? ເຈົ້າໄປຫ້ອງການໄປສະນີໄປເຮັດຫຍັງ? ບົວແກ້ວ, 我媽媽給我寄了一個包裹. ຂ້ອຍໄປເອົາພັດສະດຸອັນໜຶ່ງ, ແມ່ຂ້ອຍຝາກມາໃຫ້ຂ້ອຍ. 我去取包裹. ຂ້ອຍໄປຮັບພັດສະດຸ. ບົວແກ້ວ, 行, 咱們去郵局, 順便去麥當勞吃漢堡吧. ບຸນມີວ່າ, ໄດ້, ພວກເຮົາໄປຫ້ອງການໄປສະນີ, ຖືໂອກາດໄປແມັກໂດນັລກິນແຮມເບີເກີເນາະ. ບົວແກ້ວຢູ່ທີ່ໂຮງໄປສະນີ ຫຼືວ່າຫ້ອງການໄປສະນີເນາະ. ບົວແກ້ວ, 師傅, 我取包裹. ທ່ານ, ຂ້ອຍມາຮັບພັດສະດຸ. 職員 ພະນັກງານເນາະ, ພະນັກງານຢູ່ໃນຫ້ອງການໄປສະນີ. 給我包裹單和護照. ເອົາໃບພັດສະດຸ, ເອົາໃບພັດສະດຸເນາະ ກັບພາສປອດໃຫ້ຂ້ອຍ. ບົວແກ້ວ, 給你 ໃຫ້ເຈົ້າ. 職員ເນາະ, ພະນັກງານຫ້ອງການໄປສະນີ. 這是你的包裹. ນີ້ແມ່ນພັດສະດຸຂອງເຈົ້າ ຫຼືນີ້ແມ່ນເຄື່ອງຂອງເຈົ້າ. ບົວແກ້ວ, 謝謝 ຂອບໃຈ. 請問在哪買信封和郵票? ຂອບໃຈ. ຖາມແດ່, ຢູ່ໃສຂາຍຊອງຈົດໝາຍ ແລະ ສະແຕັມ? 職員ເນາະ, ພະນັກງານ. 在左邊第四個窗口. ປ່ອງບໍລິການທີສີ່ຢູ່ເບື້ອງຊ້າຍ. ມາຕໍ່ກັນທີ່ຂໍ້ສັງເກດເນາະ. ຂໍ້ໜຶ່ງ ຄຳກຳມະບວກ 了. ໜຶ່ງນ້ອຍ, ເມື່ອ 了 ວາງໄວ້ທາງຫຼັງຄຳກຳມະ ຈະສະແດງການກະທຳນັ້ນໆສຳເລັດແລ້ວ. ຕົວຢ່າງ, 我買了一件毛衣. ຂ້ອຍຊື້ແລ້ວເສື້ອແລ່ນໂຕໜຶ່ງ. 我喝了一瓶可樂. ຂ້ອຍດື່ມແລ້ວໂຄ້ກໜຶ່ງກວດ. 媽媽給我寄了一個包子. ແມ່ຝາກໃຫ້ຂ້ອຍແລ້ວພັດສະດຸໜຶ່ງອັນ.